ສະບາຍດີພີ່ນ້ອງທີ່ໃຫ້ກຽດຕິດຕາມຮັບຊົມເນາະ. ນີ້ມາພົ່ນຢາທຸລຽນພີ່ນ້ອງເອີຍເນາະ, ສະສົມອາຫານທຸລຽນ. ບັນຍາກາດດີມື້ນີ້ ຢູ່ກາງສວນພີ່ນ້ອງເອີຍ. ໂອ້ ພົ່ນຢູ່ເນາະ ຜູ້ພົ່ນ. ຝາກກົດໄລກົດຕິດຕາມໄດ້ພີ່ນ້ອງເດີເນາະ. ຄົນທຳສວນພີ່ນ້ອງເອີຍ. ໄປເບິ່ງໃກ້ໆເລີຍເນາະບັດນີ້ເນາະ. ພຸ້ນລະ ຜູ້ພົ່ນກໍໄດ້ເດີນສາຍມື້ນີ້. ພະນະພົ່ນລະເດີ. ບັນຍາກາດກໍແດດບໍ່ວ່າເລີຍ. ໂອ້ ໂອ້ ເປັນໃຈ. ຝົນບໍ່ຕົກມື້ນີ້ ລຸຍງານ ລຸຍງານຄືເກົ່າ. ຢູ່ບ້ານນ້ຳລັງນີ້ລະ. ແດດແນ່ມື້ນີ້ ແດດແນ່. ຕົ້ນນີ້ປ່ວຍ ຕົ້ນນີ້. ເຂົ້າຮົ່ມກ່ອນ ໃຫ້ແມ່ພົ່ນມື້ນີ້. ບັນຍາກາດອາຊີບຮັບຈ້າງທຳສວນພີ່ນ້ອງເອີຍ, ພົ່ນຢາ ຢາແລ້ວກໍຕັດຫຍ້າເນາະ, ຕັດຫຍ້າແລ້ວກໍແຕ່ງຂະແໜງວົນໄປນີ້ລະ. ເຮັດຮອດຕົ້ນນີ້ລະບັດນີ້. ຍ່າງເຂົ້າມາເລີຍ ພົ່ນຍອດແນ່. ຍັງຢູ່ຂັ້ນຕອນສະສົມອາຫານ, ພົ່ນສານແລ້ວປະມານອາທິດໜຶ່ງແລ້ວເນາະ. ຢູ່ໃນຂັ້ນຕອນສະສົມອາຫານພີ່ນ້ອງເອີຍ, ເນັ້ນໃບໄດ້ຈັກໜ້ອຍ. ຄາດວ່າປະມານກາງເດືອນຊິໄດ້ດອກເນາະ, ດອກອອກມາບັດນີ້. ຕົ້ນທຸລຽນກຳລັງງາມໆ ກຳລັງດີ, ບໍ່ສູງບໍ່ຕ່ຳເນາະ ແຕ່ລະຕົ້ນ. ຍ່າງເລາະມັນກ່ອນ. ນີ້ກໍຕິດກັບປ່າຢາງ ປ່າໝາກຄຸດອັນນີ້. ຈະມີພວງມະນີເນາະ ຕົ້ນນີ້ ພວງມະນີແນ່. ຕົ້ນພວງມະນີ ແລ້ວກໍໝອນ, ສ່ວນຫຼາຍຊິເປັນໝອນ. ທຸລຽນນ້ອຍແນ່, ທຸລຽນນ້ອຍກໍຊິເປັນໝອນກັບກະດຸມເນາະ, ເຖົ້າແກ່ເພິ່ນປູກສະຫຼັບ ດຽວເບິ່ງ. ນີ້ກໍຊິເປັນໝອນນີ້, ໃບກຳລັງຂຽວງາມເດ້ໃບເນາະ. ອັນນີ້ຕົ້ນຫາກໍໄດ້ປະມານ 2 ປີກວ່ານີ້ລະ ຕອນປູກທຳອິດເນາະ. ບາງຕົ້ນມັນກະແລ້ວແຕ່ສະພາບດິນເນາະ, ບາງຕົ້ນກະ ຕົ້ນ 2 ປີກວ່າກະໃຫຍ່ຊ່ຳນີ້ກະມີນີ້. ນີ້ພີ່ນ້ອງເອີຍເນາະ, ຕົ້ນ 2 ປີກວ່າໃຫຍ່ຊ່ຳນີ້ກະມີນີ້. ສຳລັບຕົ້ນໃຫຍ່ລະ ຍິນເຖົ້າແກ່ເພິ່ນບອກວ່າ ປະມານ 6 ຫາ 7 7 ຫາ 8 ປີເນາະ, ປະມານນີ້ລະ. ເມື່ອຍບໍ່? ອັນນີ້ກໍຕົ້ນ 2 ປີກວ່າຄືກັນ, ລາກຊາຍ ລາກຊາຍໄປນຳ. ມັນບໍ່ທັງສອງຕົວແລກເນາະ. ມັນຊິດອກ. ນີ້ 2 ໂມງປາຍໜ້ອຍໜຶ່ງ, 3 ໂມງ 4 ໂມງ 5 ໂມງ ໂອ້ຍ 2 ຊົ່ວໂມງກໍຮອດລະທາງ. ມັນຈະດອກວ່າ. ມັນກໍໄວ້ມື້ອື່ນໄດ້ດອກ. ທຳບໍ່ດອກ. 3 ໂມງເຄິ່ງໄປສົ່ງຢາເດີ. ເອົາ ສ່ຳໃດກໍສ່ຳນັ້ນ. ບໍ່ໄດ້ ໄດ້ສານໄດ໋. ໃສ່ສານນຳ ໄວ້ກ່ອນຂຸດ ຂຸດກຳລັງແຕະໃບອ່ອນນີ້ ແຕ່ພົ່ນສານຕິດ. ສານນີ້ບໍ່? ສາມສານ ມີຫຼາຍ. ສານ ແຕ່ໃສ່ສານໜ້ອຍ ແລ້ວບໍ່ຢາກໃຫ້ເນັ້ນໃບນະ. ສານແດ່ ສະສົມອາຫານແດ່ ໄປພ້ອມເລີຍນີ້ເນາະ. ບັນຍາກາດດີ ມີພົ່ນຢາມື້ນີ້. ເອົາ ສຳລັບຄລິບນີ້ກໍເທົ່ານີ້ ໃຫ້ເບິ່ງເທົ່ານີ້ກ່ອນນີ້ ພົ່ນຢາເນາະ. ຝາກກົດໄລກົດຕິດຕາມເດີພີ່ນ້ອງເດີ ເພື່ອເປັນກຳລັງໃຈຄົນເຮັດງານເນາະ ຄົນສູ້ງານ. ໄປແລ້ວພຸ້ນ. ເອົາ ສ່ຳນີ້ຄລິບນີ້. ມື້ນີ້ພົ່ນຢາທຸລຽນ.